ສອງເລຂາທິການໃຫຍ່ປະທານປະເທດລາວ ແລະ ຈີນ ໄດ້ແລກປ່ຽນໂທລະເລກອວຍພອນປີໃໝ່ຈີນເຊິ່ງກັນແລະກັນ. ເນື່ອງໃນໂອກາດບຸນປີໃໝ່ຂອງປະຊາຊົນຈີນ ປີມະເມຍ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງໂທລະເລກອວຍພອນເຖິງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ເຊິ່ງມີເນື້ອໃນວ່າ: ສະຫາຍ ສີຈິ້ນຜິງ ທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດບຸນປີໃໝ່ຈີນ ປີມະເມຍ 2026 ຕາງໜ້າພັກ, ລັດ ແລະ ປະຊາຊົນລາວ ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງສະຫາຍ ແລະ ຜ່ານສະຫາຍໄປຍັງບັນດາສະຫາຍການນຳພັກ, ລັດ ແລະ ປະຊາຊົນຈີນທຸກຖ້ວນໜ້າ. ຂ້າພະເຈົ້າມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ເຫັນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ປະດິດສ້າງຂອງພັກຄອມມູນິດຈີນ, ປະຊາຊົນຈີນອ້າຍນ້ອງໄດ້ຜ່ານຜ່າການທົດສອບນານາປະການ ແລະ ສາມາດຍາດໄດ້ຜົນສຳເລັດອັນສຳຄັນຮອບດ້ານ ແລະ ໜັກແໜ້ນໃນການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນ. ຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນຖືກຕ້ອງຂອງພັກຄອມມູນິດຈີນ ທີ່ຖືສະຫາຍເລຂາທິການໃຫຍ່ ສີຈິ້ນຜິງ ເປັນແກນກາງນັ້ນ, ປະຊາຊົນຈີນຈະສືບຕໍ່ບັນລຸເປົ້າໝາຍໃນການສ້າງສັງຄົມນິຍົມທີ່ທັນສະໄໝຮອບດ້ານ, ກໍຄືບັນລຸຄວາມມຸ່ງຫວັງໃນການຟື້ນຟູຄວາມຈະເລີນຮຸ່ງເຮືອງຂອງປະຊາຊົນຈີນໃນຕໍ່ໜ້າຢ່າງແນ່ນອນ. ຂ້າພະເຈົ້າມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ເຫັນວ່າການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນໃນປັດຈຸບັນ ພວມຢູ່ໃນໄລຍະດີທີ່ສຸດໃນປະຫວັດສາດຂອງການພົວພັນລະຫວ່າງສອງຝ່າຍ, ເຊິ່ງໝາກຜົນດັ່ງກ່າວນັ້ນເກີດຂຶ້ນໄດ້ຍ້ອນຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງຢ່າງໜັກແໜ້ນລະຫວ່າງສອງພັກລາວ-ຈີນ ແລະ ຄວາມເອົາໃຈໃສ່ຊີ້ນຳຢ່າງໃກ້ຊິດຂອງການນຳສູງສຸດສອງພັກສອງລັດລາວ-ຈີນ ອັນໄດ້ເຮັດໃຫ້ການຮ່ວມມືໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າເຂົ້າສູ່ລວງເລິກໃນທຸກຂົງເຂດວຽກງານ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ປີ 2026 ນີ້ເປັນປີສ້າງຕັ້ງສາຍພົວພັນການທູດສອງປະເທດລາວ-ຈີນຄົບຮອບ 65 ປີ. ຂ້າພະເຈົ້າສະເໜີຖືເອົາກາລະໂອກາດອັນສະຫງ່າລາສີນີ້ ຮ່ວມກັບສະຫາຍ ປະກາດເປີດປີມິດຕະພາບລາວ-ຈີນ 2026 ເພື່ອສະເຫຼີມສະຫຼອງ ແລະ ຊຸກຍູ້ການຮ່ວມມືລາວ-ຈີນໃນສະພາບການໃໝ່ ໃຫ້ຂະຫຍາຍຕົວຢ່າງຮອບດ້ານ ແລະ ກ້າວເຂົ້າສູ່ລະດັບສູງອັນໃໝ່ຢ່າງບໍ່ຢຸດຢັ້ງ. ຍິນດີສືບຕໍ່ຮ່ວມມືກັບສະຫາຍຢ່າງໃກ້ຊິດ ເພື່ອນຳພາຊີ້ນຳການຈັດຕັ້ງປະຕິບັດບັນດາກິດຈະກຳການສະເຫຼີມສະຫຼອງປີມິດຕະພາບດັ່ງກ່າວ ໃຫ້ມີເນື້ອໃນເລິກເຊິ່ງ, ໜັກແໜ້ນ ແລະ ມີບັນຍາກາດຟົດຟື້ນ, ປະກອບສ່ວນເຂົ້າໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບທີ່ສູງກວ່າເກົ່າ, ເພື່ອປະກອບສ່ວນເຂົ້າໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ, ກໍຄືເພື່ອປົກປັກຮັກສາສັນຕິພາບ, ສະຖຽນລະພາບ, ຄວາມຍຸຕິທຳ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ຂ້າພະເຈົ້າຂໍຖືໂອກາດອັນເປັນສິລິມົງຄຸນນີ້ ອວຍພອນໄຊອັນປະເສີດມາຍັງສະຫາຍ ພ້ອມດ້ວຍຄອບຄົວ, ຈົ່ງມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃໝ່ໃຫຍ່ກວ່າເກົ່າ ໃນພາລະກິດອັນມີກຽດສູງສົ່ງຂອງສະຫາຍ ແລະ ຂໍອວຍພອນໄຊໃຫ້ປະຊາຊົນຈີນ ຈົ່ງຕ້ອນຮັບປີໃໝ່ດ້ວຍຄວາມເບີກບານມ່ວນຊື່ນ, ມີຄວາມສົມບູນພູນສຸກ ແລະ ຈະເລີນຮຸ່ງເຮືອງຕະຫຼອດໄປ. ຂໍອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ ຈົ່ງແຕກດອກອອກຜົນຍິ່ງໆຂຶ້ນ. ໃນໂອກາດດຽວກັນ, ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ກໍໄດ້ສົ່ງໂທລະເລກຕອບຂອບໃຈ, ເຊິ່ງມີເນື້ອໃນວ່າ: ສະຫາຍເລຂາທິການໃຫຍ່ ປະທານປະເທດທີ່ນັບຖື, ຂອບໃຈສະຫາຍທີ່ໄດ້ສົ່ງສານອວຍພອນປີໃໝ່ ເນື່ອງໃນໂອກາດບຸນກຸດຈີນປີ 2026 ທີ່ຈະມາເຖິງນີ້. ປີ 2026 ແມ່ນປີທີ່ປະເທດຈີນ ແລະ ປະເທດລາວ ໄດ້ສ້າງສາຍພົວພັນທາງການທູດຄົບຮອບ 65 ປີ. ຂ້າພະເຈົ້າຍິນດີທີ່ຈະຮ່ວມກັບສະຫາຍປະກາດປີ 2026 ເປັນປີມິດຕະພາບຈີນ-ລາວ ແລະ ໃຫ້ບັນດາຂະແໜງການຂອງສອງປະເທດ ຮ່ວມກັນຈັດກິດຈະກຳສະເຫຼີມສະຫຼອງຕ່າງໆ ເພື່ອເພີ່ມພະລັງໃໝ່ເຂົ້າໃນການກໍ່ສ້າງຄູ່ຮ່ວມຊະຕາກຳຈີນ-ລາວ. ປະເທດຈີນ ແລະ ປະເທດລາວ ເປັນບ້ານໃກ້ເຮືອນຄຽງທີ່ດີ, ພື່ອນມິດທີ່ດີ, ມີສາຍພູສາຍນ້ຳຕິດຈອດກັນ ແລະ ມີມິດຕະພາບມູນເຊື້ອມາແຕ່ບູຮານະການ, ທັງເປັນສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ ທີ່ຮ່ວມອຸດົມການ ແລະ ຊະຕາກຳອັນດຽວກັນ. ໃນຊຸມປີທີ່ຜ່ານມາ, ສອງຝ່າຍໄດ້ຮ່ວມກັນສະແຫວງຫາການພັດທະນາ ດ້ວຍການຮ່ວມມືຕ່າງຝ່າຍຕ່າງມີຜົນປະໂຫຍດ, ໂດຍຜ່າສິ່ງທ້າທາຍດ້ວຍຄວາມສາມັກຄີຊ່ວຍເຫຼືອກັນ ແລະ ໃຫ້ການສະໜັບສະໜູນເຊິ່ງກັນແລະກັນຢ່າງເດັດດ່ຽວໃນບັນຫາທີ່ກ່ຽວພັນກັບຜົນປະໂຫຍດແກນກາງຂອງກັນແລະກັນ, ເຊິ່ງໄດ້ນຳເອົາຄວາມຜາສຸກອັນແທ້ຈິງມາຍັງປະຊາຊົນທັງສອງຊາດ. ຂ້າພະເຈົ້າໄດ້ພົບປະກັບສະຫາຍຫຼາຍຄັ້ງ, ເຊິ່ງໄດ້ບັນລຸຄວາມຮັບຮູ້ອັນສຳຄັນທີ່ເປັນເອກະພາບກັນໃນການລົງເລິກການກໍ່ສ້າງຄູ່ຮ່ວມຊະຕາກຳຈີນ-ລາວ ແລະ ໄດ້ສ້າງແຜນງານອັນຍິ່ງໃຫຍ່ໃຫ້ແກ່ການພັດທະນາສາຍພົວພັນສອງພັກສອງລັດໃນສະພາບການໃໝ່. ປີໃໝ່ຟ້າໃໝ່, ສາຍພົວພັນຈີນ-ລາວກຳລັງຢູ່ໃນໄລຍະດີທີ່ສຸດໃນປະຫວັດສາດ ແລະ ກຳລັງຈະກ້າວໄປສູ່ອະນາຄົດແຫ່ງການພັດທະນາທີ່ກວ້າງຂວາງ. ຝ່າຍຈີນ ຍາມໃດກໍຖືສຳຄັນຕໍ່ສາຍພົວພັນຈີນ-ລາວ ຈາກມຸມມອງຍຸດທະສາດ ແລະ ຍາວນານ, ຍິນດີຮ່ວມກັບຝ່າຍລາວ ຖືເອົາການສະເຫຼີມສະຫຼອງສອງປະເທດຈີນ-ລາວ ສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ປີມິດຕະພາບຈີນ-ລາວ ເປັນໂອກາດເພີ່ມພູນຄູນສ້າງມິດຕະພາບອັນເປັນມູນເຊື້ອ, ລົງເລິກການຮ່ວມມືທີ່ເປັນຮູບປະທຳ, ເພີ່ມທະວີການປະສານງານດ້ານຍຸດທະສາດ, ຊຸກຍູ້ການສ້າງຄູ່ຮ່ວມຊະຕາກຳຈີນ-ລາວ ໃຫ້ກ້າວສູ່ແຖວໜ້າຂອງສາຍພົວພັນລະຫວ່າງປະເທດ ແລະ ປະກອບສ່ວນອັນໃຫຍ່ຫຼວງກວ່າເກົ່າເຂົ້າໃນການຊຸກຍູ້ສັນຕິພາບ, ສະຖຽນລະພາບ, ການພັດທະນາ ແລະ ຄວາມຮຸ່ງເຮືອງຂອງພາກພື້ນ. ຂໍອວຍພອນໃຫ້ສະຫາຍຈົ່ງໂຊກດີປີໃໝ່, ມີຄວາມສິລິມຸງຄຸນໃນປີມະເມຍນີ້. ຂໍອວຍພອນໃຫ້ປະເທດລາວຈົ່ງມີຄວາມຈະເລີນຮຸ່ງເຮືອງ, ປະຊາຊົນຮັ່ງມີຜາສຸກ. ຂໍອວຍພອນໃຫ້ປີມິດຕະພາບຈີນ-ລາວປະສົບຜົນສຳເລັດຢ່າງຈົບງາມ.